ສະບາຍດີ ສະບາຍດີທຸກຄົນ. ນ້ອງນ້ຳສະບາຍດີກ່ອນ. ສະບາຍດີ ຈົບດີໄວ້. ອ້າວ ບັດນີ້ ສະບາຍດີແມ່. ອ້າວ ສະບາຍດີແມ່. ສະບາຍດີເນາະ ດົນແລ້ວບໍ່ໄດ້ລົງຄລິບພີ່ນ້ອງເອີຍ. ຫຼາຍວຽກຫຼາຍງານເນາະ. ມື້ນີ້ກໍຢູ່ເຮືອນຢູ່ຊານ ຊິມາອັບເດດເຮືອນໃຫ້ພີ່ນ້ອງເບິ່ງເນາະ. ອັບເດດຜ້າກັງ ມື້ນີ້ໃສ່ຜ້າກັງໃໝ່ແລ້ວ ນີ້ເດ້ ຊື້ຜ້າກັງໃໝ່ມາໃສ່ພີ່ນ້ອງເອີຍ. ເຮືອນກໍຮົກໆເນາະ ບໍ່ຄ່ອຍມີເວລາມ້ຽນ ບໍ່ຄ່ອຍມີເວລາຢູ່ເລີຍ. ບ່າວຕຽງຄຳກໍໄປວຽກເພິ່ນຕະຫຼອດ ບໍ່ວ່າງເລີຍດຽວນີ້ເນາະ. ຫຼາຍວຽກຫຼາຍງານແຮງເນາະ ແລ້ວກະພາກັນມ້ຽນເຮືອນ ແປງດອກໄຟເນາະ. ຕອນນັ້ນດອກໄຟກໍມືດ ດອກໄຟກໍມືດມາເປັນປີສອງປີ ແລ້ວກໍຊິບໍ່ໄດ້ຖ່າຍຄລິບຖ່າຍຫຍັງພີ່ນ້ອງເອີຍ. ດອກໄຟກໍມືດ ຄິດວ່າ ທີແລກບ່າວຕຽງຄຳຄິດວ່າສາຍໄຟຢູ່ເທິງເພດານຫັ້ນຂາດເນາະ. ນຶກວ່າເປັນນຳສາຍໄຟ ແລະເພິ່ນບໍ່ໄດ້ກວດເບິ່ງ ບໍ່ຫຍອກແມ່. ທີ່ແທ້ແຫຼະເປັນນຳສະວິກໄຟ. ບໍ່ເຮັດແມ່ລູກ ບໍ່ເຮັດ ຂີ້ດື້. ທີ່ແທ້ລະເພິ່ນມາກວດເບິ່ງມື້ກ່ອນຫັ້ນກະເປັນນຳສະວິກໄຟເນາະ. ກໍພາກັນມ້ຽນເຮືອນເບິດມື້ເລີຍ ທັງມ້ຽນເຮືອນ ທັງປັດໃຍແມງມຸມ ແລ້ວກະອີ່ຫຍັງ ແມ່ກໍຢູ່ຂ້າງຫຼັງ ທັງ ແປງດອກໄຟພີ່ນ້ອງເອີຍ. ອ້າຍນ້ຳບໍ່ເຮັດ ຂີ້ດື້. ໂອ້ຍ ນ້ອງນ້ຳນີ້ດື້ແຮງແຫຼະພີ່ນ້ອງເອີຍ ນະ. ດຽວຊິເອົາມາໃຫ້ເບິ່ງເດີ ຊິເອົາຜ້າກັງໃຫ້ເບິ່ງກ່ອນ. ນີ້ເນາະ ອັນນີ້ຈະເປັນຜ້າກັງທີ່ຊື້ມາໃສ່ໃໝ່ພີ່ນ້ອງເອີຍ. ຢູ່ທາງນີ້ຈະເປັນປ່ອງອຽມເນາະ ປ່ອງອຽມ ຊື້ຜ້າກັງມາໃສ່ໃໝ່ ແລ້ວກະດອກຟືນດອກໄຟເຮົາກະໂອເຄແລ້ວພີ່ນ້ອງເອີຍ. ແປງດອກໄຟໃໝ່. ອັນນີ້ປະຕູ ປະຕູນີ້ກະປ່ຽນກະແຈໃໝ່ລະໃດ໋. ກະແຈເກົ່າຫັ້ນມັນບິດບໍ່ຢາກໄປເນາະ ບ່າວຕຽງຄຳປ່ຽນໃໝ່ແລ້ວ ທັງອັນນີ້ທັງອັນນີ້. ແຕ່ໂຕນີ້ມັນໂຕເກົ່າພີ່ນ້ອງ. ຄົນດື້ອັນນີ້ເດ້ ແລ້ວກະຊິເປັນປ່ອງໂຕນັ້ນເນາະ ປ່ອງໂຕນັ້ນກະປ່ຽນໃໝ່ ໃສ່ຜ້າກັງໃໝ່. ໂຕນັ້ນລະຜ້າກັງເກົ່າພີ່ນ້ອງ. ເຮັດເຮືອນພີ່ສັງ ຂີ້ດື້ອີກແລ້ວ ຂີ້ດື້ອີກແລ້ວນີ້. ນ້ອງນ້ຳກະຊິໃຫຍ່ເປັນບ່າວແລ້ວ ບໍ່ໄດ້ຖ່າຍຄລິບດົນນີ້. ໃສ່ເບິ່ງດູ ຍິ້ມດູ ໃສ່ເບິ່ງແຂ້ວຫາ ໃສ່ເບິ່ງແຂ້ວຫາ ປົງຈັກເຫຼັ້ມແລ້ວຫາ. ໃຫ້ປ້າໃຫ້ລຸງເບິ່ງດູ ຍິ້ມ. ມື້ອື່ນຂ້ອຍເບິ່ງ. ຍິ້ມກ່ອນ ຢາກເບິ່ງມື້ນີ້ນະ. ບໍ່ ໃຫ້ເບິ່ງແດ່ນະ ແຂ້ວເຮົາມີຈັກເຫຼັ້ມແລ້ວ. ເພິ່ນປົງແຂ້ວລະໃດ໋. ໜຶ່ງ ຄົບເຫຼັ້ມໜຶ່ງ. ຄົບຢູ່. ໃຫ້ເບິ່ງແດ່ ແຂ້ວປົງໃໝ່ ໃຫ້ຍິ້ມ. ເອີຍ ໃສ່ ການະ ກາໃດ໋. ບໍ່ຊັ້ນ FC ບໍ່ຊື້ຂະໜົມໃຫ້ກິນໃດ໋. ເບິ່ງກ່ອນດູ. ຍິ້ມ ຍິ້ມຫວານໆເດ້. ໃສ່ແຂ້ວທາງລຸ່ມຫາ ຍິ້ມດີໆ. ແຂ້ວທາງລຸ່ມ ອ້າປາກ. ຫັ້ນເດຊະ. ໂອ້ຍ ຫຼໍ່ແທ້ ຫຼໍ່ແທ້. ມາສ້າງເຮືອນກັບເຮົາແດ່. ດອກໄຟໂຕນີ້ເອົາໃຫ້ພີ່ນ້ອງເບິ່ງກ່ອນ. ດອກໄຟໂຕນີ້ກະບ່າວຕຽງຄຳແປງໃໝ່ມື້ນັ້ນພີ່ນ້ອງ ປີນຂຶ້ນບາກສູງໆ. ທາງນີ້ຜ້າກັງເຮົາກະງາມແລ້ວເນາະ ແລ້ວກະມາຕິດຮູບໃໝ່ ຕິດຮູບ ຕິດຮູບໃໝ່ພີ່ນ້ອງ ໃສ່ຝາເຮືອນ ກະຈະປະມານນີ້ແຫຼະ. ເອົາໃຫ້ພີ່ໃຫ້ນ້ອງເບິ່ງ ເຮືອນກະຮົກໆ ພີ່ນ້ອງເອີຍ. ຄົນຂີ້ດື້ນີ້ ຄົນຂີ້ດື້ນີ້. ຫັ້ນເດ້ ເພິ່ນເຮັດເຮືອນເພິ່ນແລ້ວລະໃດ໋ນີ້ນະ. ເຮືອນໃຜວະ ເຮືອນໃຜວະ. ໂອ້ຍ ຊິຫາອ້າຍນ້ຳກ່ອນ. ອ້າຍນ້ຳຢູ່ໃສນໍ ຄືບໍ່ເຫັນອ້າຍນ້ຳນໍ? ອ້າຍນ້ຳໄປທາງໃດລະນໍ? ບໍ່ມີໝູ່ຫຼິ້ນພີ່ນ້ອງເອີຍ. ປົກກະຕິເພິ່ນກໍໄປຫຼິ້ນນຳ ໂດຍ. ປົກກະຕິເພິ່ນກໍໄປຫຼິ້ນນຳອັນເອື້ອຍຕຽນເນາະ ເອື້ອຍຕຽນເພິ່ນລູກຂອງອັນອ້າຍແມ່ນ້ອງນ້ຳນີ້ແຫຼະ. ແມ່ ໃສ່ກຸນສີໜ້ອຍ ເອື້ອຍຕຽນ ໂດຍ ເຮັດເອງແລ້ວ. ແຕ່ວ່າເອື້ອຍຕຽນເພິ່ນຫັ້ນໄປວຽງເນາະ ບໍ່ຢູ່. ເມືອວຽງແມ່ ເມືອວຽງລະບໍ່ໄດ້ຢູ່ ມື້ນີ້ກໍເລີຍບໍ່ມີໝູ່ຫຼິ້ນ. ແມ່ນີ້ແຫຼະເດັກກັບເຮົາ ໃຫ້ແມ່ຫຼິ້ນນຳຊະເບາະ ໃຫ້ແມ່ຫຼິ້ນແນວໃດເດ້ ອີແມ່ຫະ. ແມ່ຕ້ອງຫາເຮົາໃຫ້ເຫັນເດີ ແມ່ເອົາອັນນີ້ໄວ້ ໃຫ້ແມ່ເຮັດຫຍັງເນາະ? ແມ່ຕ້ອງຫາເຮົາ ອ້າວ ມັນຄືບໍ່ໄດ້ແມ່? ມັນຄືບໍ່ໄດ້ຊະ? ແມ່ປິດໃຫ້ໜ້ອຍ. ອ້າຍນ້ຳລອງປິດເອງເບິ່ງກ່ອນດູ ບາງເທື່ອປິດເທື່ອນີ້ໄດ້ບໍ່ນີ້? ໄດ້ລະຕິ? ໄດ້ແຫຼະ ໄດ້ແຫຼະ. ໂອ້ຍ ຕັ້ງກະຂາດເບິດແລ້ວ ຂົນມາຫຼິ້ນ. ຈ໊າເອ ຈ໊າເອ. ເຮົາຊິພັງປານນີ້ແລ້ວ ເພາະວ່າມັນບໍ່ເໝາະສົມ. ໄປອອກມາຊະບັດນີ້ຫາ. ມັນບໍ່ເໝາະສົມນີ້ ພັງໄວ້ລະກັນ. ເອີ ຝົນ ຄືພັງແບບນັ້ນ ເບິ່ງຂາດເບິດລະລູກນະ. ຢ່າຂີ້ດື້ລະແມ່ລູກ. ຢ່າເຮັດຜ້າຫົ່ມໃຫ້ແມ່ຕາກໄວ້ ມັນບໍ່ມີບ່ອນຕາກຢູ່ນອກ ມັນຢ້ານຝົນພະໃສ່. ບໍ່ມີດອກຝົນພະ. ອ້າວ ໄປອີກລະ. ແມ່ນ ຫຼິ້ນນຳນ້ອງນ້ຳມື້ນີ້ນະ ພໍ່ກໍບໍ່ຢູ່. ຜູ້ຕິດຕາມ 1 ລ້ານນະ. ອ້າຍນ້ຳຫາ ຢາກໄດ້ຜູ້ຕິດຕາມ 1 ລ້ານຫາ. ແມ່ນ. ໂອ້ຍ ຢາກໄດ້ຜູ້ຕິດຕາມ 1 ລ້ານ ວັນແມ່ຖ່າຍຄລິບກໍຍັງບໍ່ໄດ້ອັນຢາກຖ່າຍເລີຍ. 3 ເດືອນແລ້ວເບາະ ຈັກເດືອນແລ້ວບໍ່ໄດ້ລົງຄລິບນີ້. ມາຕອບກັບ 7 ເດືອນນີ້ແຫຼະ. ເບາະ? ແມ່ນ. ສະບາຍດີ. ປ້າ ນ້ອງຫຼ້ານ້ອຍນັບເງິນເດີພີ່ນ້ອງ. ສະບາຍດີ. ສະບາຍດີ. ເປັນແນວໃດ ໝານຢູ່ບໍ່? ໝານຢູ່ ນັບເງິນຂາຍຜັກພີ່ນ້ອງ. ເພິ່ນເປີດສາຂາໃໝ່ອີກລະໄດ໋ ເປີດຮ້ານໃໝ່. ເອົາ ບໍ່ແມ່ນເສື້ອຜ້າໄດ໋ພີ່ນ້ອງ ເພິ່ນຂາຍເຄື່ອງແຫ້ງ ຂາຍຜັກຢູ່ຕະຫຼາດອີກຮ້ານໜຶ່ງເນາະ ຂະຫຍາຍທຸລະກິດວ່າຊັ້ນ. ເປັນແນວໃດ ໄດ້ຂາຍດີຢູ່ບໍ່ມື້ນີ້? ຫ້າ ຫົກ ເຈັດ ແປດ ເກົ້າ ອາລາກໍຈົນທ້ວງ. ເອີ ອີຫຼ້າມັນໄດ້ຂາຍດີເດ້ເນາະ ບໍ່ໄດ້ ພໍໄດ້ຂາຍເນາະ ເຄື່ອງອັນເປັນຜັກເປັນອັນນັ້ນຢູ່ຕະຫຼາດ ເພາະວ່າອັນມັນເປັນຂອງກິນເດ້ ຂອງກິນ ເພິ່ນຊື້ຢູ່ຊື້ກິນຄູ່ມື້ເນາະ. ນັບເງິນຂະໜາດ ທາງນີ້ເດ້ຊະ ທາງນີ້ຂາຍເສື້ອຜ້າ ແຍກດຽວຂາຍ ຢູ່ໃນກະເປົາ. ໝານຢູ່ບໍ່ນ້ອງຕິກນ້ອງ? ໝານ ໝານຢູ່ເນາະ. ມັນແລ້ວແຕ່ບາງມື້ ຊ່ວງ ເທດສະການຊິໄດ້ຫຼາຍກວ່າເປັນສົງການບໍ? ແມ່ນ. ຊ່ວງນີ້ຍາມໄຮ່ຍາມນາເດ້ ແມ່ນ ເສື້ອຜ້າມັນກໍບໍ່ປານໃດ. ຜັກໝີ່ສີສົ້ມເຂົາກິນຄືມື້ເນາະ. ແມ່ນ. ເປັນຂອງກິນຫັ້ນນະ ເປັນເສື້ອຜ້າແບບທຳມະດາ. ພາກັນອັນຂະຫຍາຍທຸລະກິດເປັນສອງຮ້ານແລ້ວພີ່ນ້ອງເອີຍ ຢູ່ຄົນລະຮ້ານ. ເອົາ ໝານໆ ເຮັງໆ. ໂອເຄ.